ຈຸດປະສານງານຂອງທີມງານກູ້ໄພ ແລະ ລາວເຮົາປະຕິບັດໜ້າວຽກໃນປັດຈຸບັນໃນມື້ນີ້ເນາະ ຖືວ່າພວກເຮົາກໍໄດ້ສືບຕໍ່ໃນການດູດນ້ຳອອກຈາກຖ້ຳ ເຊິ່ງການດູດນ້ຳອອກຈາກຖ້ຳໃນມື້ນີ້ກໍຖືວ່າປະສົບຜົນສຳເລັດໄປແດ່ ແຕ່ວ່າປັດຈຸບັນນີ້ກໍຖືວ່າເຈີບັນຫາກ່ຽວກັບທໍ່ນ້ຳທີ່ຢູ່ໃນຖ້ຳເນາະ ເວລາເຮົາດູດອອກມາ ທໍ່ນ້ຳມັນຮົ່ວ ແລ້ວໄປຊຶມໃນໂຖງສອງ ໂຖງສາມ ແລະ ໂຖງທີໜຶ່ງ. ຕອນນີ້ພວກເຮົາກຳລັງເລັ່ງສູບນ້ຳອອກ ເພາະວ່ານ້ຳຢູ່ໃນໂຖງໜຶ່ງ ໂຖງສອງ ໂຖງສາມ ຍັງມີຈຳນວນຫຼາຍຢູ່ເນາະ ແລະ ອີກພາກສ່ວນໜຶ່ງຂອງພວກເຮົາກໍໄດ້ເຮັດວຽກກ່ຽວກັບດ້ານສະແກນເນາະ. ຕອນນີ້ໃນດ້ານສະແກນ ມວນສານນ້ຳ ແລະ ຮ່ອງນ້ຳຕ່າງໆ ແມ່ນພວກເຮົາໄດ້ຂ່າວດີແລ້ວວ່າມີບ່ອນລະບາຍນ້ຳອອກຢູ່ທາງດ້ານລຸ່ມເນາະ. ນະປັດຈຸບັນນີ້ທີມທາງທ່ານເຈົ້າເມືອງ ແລ້ວກະຄະນະຮັບຜິດຊອບອາຈານຕິງລີກຳລັງໄປເບິ່ງ ແລ້ວຈະໃຊ້ວິທີລະບາຍນ້ຳອອກທາງນັ້ນ ເຊິ່ງກ່ອນຈະລະບາຍອອກທາງນັ້ນ ເພິ່ນຈະຄອນເຟີມໃນການສະແກນອີກຄັ້ງໜຶ່ງເນາະ ໃຫ້ມັນເມກຊົວວ່າພວກເຮົາແມ່ນຖືກບ່ອນຕານ້ຳທີ່ແບບເຫັນແລ້ວຮູລະບາຍນ້ຳຢູ່ທາງລຸ່ມອອກເນາະ. ຫຼັງຈາກນັ້ນພວກເຮົາກໍຊິເຮັດລະບາຍທາງລຸ່ມ ເພາະວ່າການສູບນ້ຳຂອງພວກເຮົາ ການດູດນ້ຳຂອງພວກເຮົາ ຖືວ່າພົບບັນຫາຫຼາຍເນາະ. ເວລາດູດເຂົ້າແລ້ວ ເວລາອາສາສະໝັກຈະລົງໄປເຮັດວຽກ ພວກເຮົາຕ້ອງໄດ້ມອດໄດ ມອດຈັກດູດນ້ຳ. ເມື່ອມອດຈັກດູດນ້ຳແລ້ວ ເຮັດໃຫ້ນ້ຳຂຶ້ນຄືນຄືເກົ່າ ເປັນອຸປະສັກຫຼາຍຕໍ່ໃນການປະຕິບັດວຽກງານກູ້ໄພຂອງພວກເຮົາທີ່ຈະເຂົ້າໄປກອບກູ້. ສະນັ້ນ ມື້ນີ້ພວກເຮົາກໍປະຕິບັດສອງໜ້າວຽກ ແລ້ວກໍຖືວ່າໄດ້ຮັບຜົນດີ ກໍຄືໄດ້ເຫັນບ່ອນລະບາຍນ້ຳ. ສະນັ້ນວ່າໃນມື້ນີ້ພວກເຮົາຈະໄປເບິ່ງແລ້ວຈະລະບາຍ ແລະ ອາດຈະລາຍງານຕໍ່ໄປໃນຕໍ່ໜ້າເນາະ ອາດຈະໄດ້ຍິນຂ່າວດີ. ສຳລັບໜ້າວຽກມື້ອື່ນຂອງພວກເຮົາກໍແມ່ນລໍຖ້າວ່າການລະບາຍນ້ຳຂອງພວກເຮົາອອກ. ແລະ ຕອນນີ້ນີ້ ບັນຫາທີ່ສາຍຢາງທໍ່ນ້ຳຮົ່ວນັ້ນເນາະ ພວກເຮົາໄດ້ສັ່ງຊື້ຈາກນະຄອນຫຼວງວຽງຈັນ ຕອນນີ້ກຳລັງໃສ່ຍົນມາທີ່ລ່ອງແຈ້ງເນາະ. ຫຼັງຈາກທີ່ພວກເຮົາເອົາອຸປະກອນມາຄົບແລ້ວ ພວກເຮົາຊິລອງຊ່ອຍກັນທັງສອງດ້ານ ໜຶ່ງ ລະບາຍນ້ຳທາງລຸ່ມ ສອງ ມາດູດນ້ຳທາງນີ້. ຖ້ານ້ຳແຫ້ງໃນເວລາໃດ ແມ່ນພວກເຮົາທີມງານກູ້ໄພແມ່ນຕຽມພ້ອມທີ່ຈະບຸທະລຸເຂົ້າໄປໃນຈຸດທີ່ເປົ້າໝາຍທີ່ພວກເຮົາວາງໄວ້. ຂໍຂອບໃຈ. ກ່ຽວກັບການຈັດຕັ້ງປະຕິບັດຕໍ່ຜູ້ມີຄຸນງາມຄວາມດີ ໂດຍສະເພາະພາຍຫຼັງສຳເລັດໃນພາລະກິດນີ້ ບໍ່ແມ່ນແຕ່ວ່າພະນັກງານ ບໍ່ແມ່ນແຕ່ວ່າຄົນພາຍໃນຊາດພວກເຮົາ ບັນດາທ່ານທີ່ມາຊ່ວຍຈາກຕ່າງປະເທດ ພວກເຮົາກໍຊິໄດ້ຈັດຕັ້ງພິທີບາສີສູ່ຂວັນໃຫ້ເພິ່ນກ່ອນຈະກັບເມືອ. ອັນນີ້ແມ່ນຮີດຄອງປະບໍ່ໄດ້ ອັນນີ້ນະ ຍ້ອນວ່າມັນເປັນສິ່ງທີ່ລຳບາກຫຍຸ້ງຍາກຫຼາຍນະ ລະອິດລະອຽວຫຼາຍ. ບາງຄົນກໍເມື່ອຍ ບາງຄົນກໍ ບາງຄັ້ງກໍກາຍອິດເມື່ອຍກໍຈົນສະຫຼົບໄປ. ຈັ່ງຊັ້ນພວກເຮົາກໍຕ້ອງໄດ້ເອົາບັນຫາຈິດໃຈ ຫຼືກໍຮີດຄອງປະເພນີນີ້ ເປັນການທຳບຸນສູ່ຂວັນ ເອີ້ນຂວັນຂອງເພິ່ນ ເຮັດໃຫ້ຖືກກັບຮີດກັບຄອງຫັ້ນແຫຼະ. ອັນນີ້ນະ ອັນນີ້ກໍສັງຄົມກໍຢາກເວົ້າວ່າ ໂອ້ ຢ້ານແຂວງໄຊສົມບູນ ຢ້ານພັກລັດຖະບານເຮົາບໍ່ເຮັດ ອັນນີ້ລັດຖະບານເຮົາກໍຊີ້ນຳມາແຫຼະ ນີ້ນະ ແຕ່ຕົ້ນພຸ້ນເດ້ ບໍ່ແມ່ນວ່າເອົາຄົນອອກມາແລ້ວກໍວ່າ ໂອ້ ຕ້ອງເຮັດ ບໍ່ແມ່ນ ໄດ້ຫຼືບໍ່ໄດ້ ພວກເຮົາກໍຊິເຮັດ. ອັນນີ້ມັນແມ່ນປະເພນີ ອັນນີ້ປະບໍ່ໄດ້ ຮີດຄອງປະບໍ່ໄດ້ ໄດ້ແລ້ວກໍແຮ່ງດີໃຈເນາະ ແຮ່ງດີໃຈ. ອັນນີ້ກໍຕ້ອງຊິໄດ້ກະກຽມແລ້ວ. ອັນສອງມາ ສະເໜີລັດຖະບານ ສປປ ລາວ ພວກເຮົາຍ້ອງຍໍໃຫ້ພວກເພິ່ນຢ່າງສົມກຽດໃນລະດັບໃດ ອັນນີ້ພວກເຮົາສະເໜີລັດຖະບານແລ້ວ ລັດຖະບານຈະພິຈາລະນາຢ່າງສົມກຽດ. ແຕ່ວ່າພວກເຮົາກໍເລັ່ງທວງເວລາວ່າການຍ້ອງຍໍໃຫ້ທັນ ແຕ່ຖ້າວ່າບໍ່ທັນ ຂ້າພະເຈົ້າກໍຂໍເວົ້ານຳຕໍ່ສັງຄົມວ່າ ຖ້າວ່າບໍ່ທັນນີ້ ພວກເຮົາກໍມີ ສປປ ລາວ ໄປຕັ້ງຢູ່ເປັນທູດຕາງໜ້າປະເທດຊາດ ປະຈຳຢູ່ຕ່າງປະເທດ. ພວກເຮົາກໍຊິມອບໃຫ້ຜູ້ຕາງໜ້າປະເທດຊາດພວກເຮົາ ສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ ທີ່ປະຈຳປະເທດນັ້ນໆ ເປັນຜູ້ຕາງໜ້າພັກລັດຖະບານ ມອບຢ່າງສົມກຽດໃຫ້ແກ່ບັນດາທ່ານດັ່ງກ່າວນັ້ນ ທີ່ໄດ້ການເມືອງ. ຖ້າວ່າບໍ່ທັນໃດເນາະ ບໍ່ທັນ ກໍລະນີມີຜົນສຳເລັດໄວ ໂອ້ ບັນດາທີມກູ້ໄພດັ່ງກ່າວຈະກັບເມືອດ່ວນຫັ້ນນະ. ພວກເຮົາກໍມີທິດໄວ້ແນວນັ້ນແຫຼະ. ດີແທ້ກໍມັນຊິເຮັດຢູ່ໃນທ້ອງຖິ່ນເຮົານີ້ແຫຼະນະ. ເປັນໄປໄດ້ພວກເຮົາຊິເຊີນລັດຖະບານມາຮ່ວມໃນພິທີມອບຢ່າງສົມກຽດ. ນອກຈາກນັ້ນພວກເຮົາກໍກະກຽມອຳນວຍຄວາມສະດວກໃຫ້ທີມງານຕ່າງປະເທດກັບຄືນສູ່ບ້ານເກີດເມືອງນອນຂອງເພິ່ນ. ທຸກສິ່ງທຸກຢ່າງໄດ້ສ້າງຂໍ້ສະດວກແນວນີ້ ພວກເຮົາກໍສະເໜີຕໍ່ລັດຖະບານກຽມພ້ອມວ່າມື້ໃດເພິ່ນກັບແລ້ວ ຂໍໃຫ້ທາງລັດຖະບານຊ່ວຍອຳນວຍຄວາມສະດວກໃນການຈັດສົ່ງພວກເພິ່ນໄປເຖິງສະຖານທີ່. ເພິ່ນຈະເມືອທາງເດີ່ນບິນ ເພິ່ນຈະເມືອທາງດ່ານສາກົນພວກເຮົາ ໂດຍສະເພາະທາງເບື້ອງລາວໄທ ໄທລາວເຮົານີ້ແຫຼະ. ອັນນີ້ພວກເຮົາກໍໄດ້ປະສານແຕ່ຕົ້ນ ປະສານແຕ່ຕົ້ນໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນຊ່ວຍ ນັບແຕ່ນຳພວກເພິ່ນເຂົ້າມາ ແລະ ເວລາກັບພວກເຮົາກໍຊິປະຕິບັດຕາມ ທີ່ໄດ້ເຄີຍເຂົ້າເຄີຍອອກ. ອັນນີ້ນະຄອນຫຼວງກໍເຂົ້າໃຈນຳພວກເຮົາແຫຼະ. ທັງໝົດນີ້ຂ້າພະເຈົ້າກໍອີກເທື່ອໜຶ່ງກໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈທີ່ສຸດມາຍັງສູນກາງພັກລັດຖະບານ, ບັນດາກະຊວງຂະແໜງການທີ່ກ່ຽວຂ້ອງ, ນັບທັງບັນດາແຂວງທີ່ໃຫ້ກຳລັງໃຈ, ໃຫ້ການສະໜັບສະໜູນໃຫ້ແກ່ພາລະກິດກູ້ໄພໃນຄັ້ງນີ້, ໂດຍສະເພາະການນຳປະຊາຊົນອອກຈາກຖ້ຳເຊັ່ນນີ້. ຂອບອົກຂອບໃຈທີ່ສຸດ ທີ່ທຸກພາກສ່ວນໄດ້ເປັນຫ່ວງເປັນໃຍ, ອົງການຈັດຕັ້ງພາກລັດສັງຄົມ ໃຫ້ການສະໜັບສະໜູນຊ່ວຍເຫຼືອແກ່ການປະຕິບັດໜ້າທີ່ຢ່າງລົ້ນເຫຼືອ. ສຸດທີ່ຂອບໃຈ, ບໍ່ມີຫຍັງຈະລື່ນຄວາມຂອບໃຈທີ່ສຸດ ທີ່ບັນດາທ່ານທຸກທ່ານ ທັງພາຍໃນ ແລະ ຕ່າງປະເທດ ທີ່ຕັດສິນໃຈມາກອບກູ້ເອົາຊີວິດຂອງປະຊາຊົນພວກເຮົາຊາວແຂວງໄຊສົມບູນອອກໄດ້ໃນຄັ້ງນີ້ ແລະ ສະແດງຄວາມອວຍພອນໃຫ້ພວກທ່ານທີ່ມາປະຕິບັດພາລະກິດຄັ້ງນີ້ ຈົ່ງຢູ່ດີມີແຮງ, ສືບຕໍ່ນຳເອົາຜົນສຳເລັດຄັ້ງນີ້ ກາຍເປັນການປະຕິບັດໜ້າທີ່ສາກົນ, ປະຕິບັດແນວທາງການຕ່າງປະເທດລະຫວ່າງ ສປປ ລາວ ກັບບັນດາປະເທດເພື່ອນມິດ. ອັນນີ້ຂ້າພະເຈົ້າຂໍຢືນຢັນນຳສັງຄົມວ່າ ການປະຕິບັດໜ້າທີ່ຂອງເພິ່ນແມ່ນຄືນັກການທູດປະຊາຊົນ, ຄືນັກສາກົນກຳມາຊີບ ທີ່ມີນ້ຳໃຈບໍລິສຸດຜຸດຜ່ອງຕໍ່ປະຊາຊົນຮ່ວມຊາດໃນໂລກຂອງເຮົາ. ພວກເພິ່ນໄດ້ຄຳນຶງວ່າ ປະຊາຊົນລາວທຸກຄົນຄືປະຊາຊົນ ປະຊາກອນຂອງໂລກ. ພວກເຮົານັ່ງຢູ່ນີ້ກໍເຊັ່ນດຽວກັນ. ເຖິງວ່າປະຊາຊົນຢູ່ປະເທດອື່ນຈະໄປພົບຄວາມຫຍຸ້ງຍາກ, ພວກເຮົາກໍສະແດງຄວາມເຫັນໃຈ ຍ້ອນວ່າເປັນປະຊາຊົນຮ່ວມໂລກໃບດຽວກັນ. ອັນນີ້ຂ້າພະເຈົ້າຢືນຢັນ ແລະ ຂອບອົກຂອບໃຈທີ່ສຸດ. ຂໍຝາກຄວາມຂອບອົກຂອບໃຈມາຍັງລັດຖະບານບັນດາປະເທດທີ່ໃຫ້ການສະໜັບສະໜູນຊ່ວຍເຫຼືອໃນພາລະກິດຄັ້ງນີ້. ຂໍໃຫ້ຜົນສຳເລັດຄັ້ງນີ້ກາຍເປັນການຮ່ວມມືທີ່ໝັ້ນຄົງຍາວນານ ແລະ ສະເໝີພາບຕ່າງຝ່າຍ.